ບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນທ່ຽງຂອງວັນອັງຄານທີ 16 ມິຖຸນາ 2026 ນຳສະເໜີຂ່າວພາກນີ້ໂດຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ທ່ານຜູ້ຊົມ, ຂ່າວພາກນີ້ກໍມີຫຼາຍຂ່າວທີ່ຈະມານຳສະເໜີ ທັງຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ. ທຳອິດນີ້ຈະໄປທີ່ນັກສຶກສາບຳລຸງກໍ່ສ້າງ, ນາຍທະຫານນຳພາບັນຊາ ແລະ ພາສາຕ່າງປະເທດເກົ້າເປົ້າໝາຍ ຈຳນວນ 233 ສະຫາຍ ໄດ້ສຳເລັດການຍົກລະດັບໃນສົກຮຽນ 2025-2026. ພິທີສະຫຼຸບການບຳລຸງກໍ່ສ້າງນາຍທະຫານນຳພາບັນຊາ ແລະ ພາສາຕ່າງປະເທດ ໄດ້ຈັດຂຶ້ນໃນວັນທີ 16 ມິຖຸນາ 2026 ທີ່ວິທະຍາຄານປ້ອງກັນຊາດ ໄກສອນ ພົມວິຫານ ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ພົນໂທ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ, ມີນາຍ ແລະ ພົນທະຫານ, ຄູອາຈານ ແລະ ນັກສຶກສາເຂົ້າຮ່ວມ. ນັກສຶກສາທີ່ມາບຳລຸງກໍ່ສ້າງນາຍທະຫານນຳພາບັນຊາ ແລະ ພາສາຕ່າງປະເທດ ຢູ່ວິທະຍາຄານປ້ອງກັນຊາດ ໄກສອນ ພົມວິຫານ ມີເກົ້າເປົ້າໝາຍ ທີ່ຮຽນຈົບໃນສົກຮຽນ 2025-2026 ປະກອບມີ ກໍ່ສ້າງເລັ່ງລັດ, ຍຸດທະບັນຮົບ, ຍຸດທະສາດ, ລະບົບ 1 ປີ ຊຸດທີ 22 23 ສະຫາຍ, ກໍ່ສ້າງປະລິນຍາໂທການທະຫານ ລະບົບ 2 ປີ ຊຸດທີ 17 18 ສະຫາຍ, ກໍ່ສ້າງປະລິນຍາຕີການທະຫານຂັ້ນ ຈຊ ລະບົບ 2 ປີ ຊຸດທີ 15 33 ສະຫາຍ, ກໍ່ສ້າງເລັ່ງລັດການທະຫານຂັ້ນກອງພັນໃຫຍ່ ແລະ ກອງພັນນ້ອຍ ລະບົບ 1 ປີ ຊຸດທີ 11 68 ສະຫາຍ, ກໍ່ສ້າງຄູເລັ່ງລັດການທະຫານຂັ້ນ ຈຊ ລະບົບ 1 ປີ ຊຸດທີ 4 16 ສະຫາຍ, ກໍ່ສ້າງຊັ້ນສູງພາສາອັງກິດລະບົບ 4 ປີ ຊຸດທີ 18 28 ສະຫາຍ, ກໍ່ສ້າງຊັ້ນສູງພາສາຫວຽດນາມລະບົບ 3 ປີ ຊຸດທີ 13 27 ສະຫາຍ ແລະ ກໍ່ສ້າງຊັ້ນສູງພາສາຣັດເຊຍລະບົບ 3 ປີ ຊຸດທີ 7 20 ສະຫາຍ. ຜ່ານການຝຶກອົບຮົມການເມືອງນຳພາແນວຄິດຕະຫຼອດຊຸດຮຽນ ສາມາດກຳແໜ້ນບາງບັນຫາພື້ນຖານທາງດ້ານທິດສະດີ ຫຼັກການສູ້ຮົບ, ຍຸດທະບັນຮົບ, ຍຸດທະສາດ, ຍຸດທະວິທີ, ວຽກການບັນຊາ, ເສນາ, ບັນດາເຫຼົ່າຮົບສູ້ຮົບ, ຮັບປະກັນ ແລະ ອື່ນໆ. ສ້າງໃຫ້ນັກສຶກສາມີຈິນຕະນາການອັນໃໝ່, ມີວິທີການຄົ້ນຄວ້າວິທະຍາສາດຢ່າງຖືກຕ້ອງສອດຄ່ອງກັບທິດຂະຫຍາຍຕົວດ້ານສິລະປະການທະຫານ, ວິທະຍາສາດ, ເຕັກໂນໂລຊີການທະຫານໄລຍະໃໝ່, ຮູ້ໝູນໃຊ້ທິດສະດີຫຼັກການທີ່ໄດ້ຮຽນເຂົ້າໃນການຫັດແອບເທິງແຜນທີ່, ກໍຄືການອອກຫັດແອບຢູ່ພາກສະໜາມຕົວຈິງຢ່າງປະດິດສ້າງ, ເປັນຕົ້ນແມ່ນຮັບຮູ້ລຳດັບບາດກ້າວ, ດຳເນີນວຽກງານນຳພາ, ບັນຊາ, ຈັດຕັ້ງກະກຽມ ແລະ ປະຕິບັດສູ້ຮົບໃນແຕ່ລະຮູບການ, ແຕ່ລະຂັ້ນສູ້ຮົບ, ສ້າງຄວາມຕັດສິນໃຈ, ສ້າງແຜນການ ແລະ ແກ້ໄຂກໍລະນີສູ້ຮົບຢ່າງຄ່ອງແຄ້ວ, ໃຫ້ສາມາດຮັບຮູ້ເຂົ້າໃຈຕໍ່ແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຂອງພັກ, ໂດຍສະເພາະແມ່ນການສ້າງເງົາພະລັງແຮງ ແລະ ທ່າສະໜາມປ້ອງກັນຊາດ, ປ້ອງກັນຄວາມສະຫງົບໃນເງື່ອນໄຂໃໝ່, ເຫັນໄດ້ກົນອຸບາຍ, ຫຼ່ຽມລາຍ, ມ້າງເພທຳລາຍຂອງການປະຕິວັດຢູ່ປະເທດເຮົາ ຂອງບັນດາອິດທິພົນກຳລັງປໍລະປັກ, ກຳແໜ້ນວິທີການປ້ອງກັນ, ຕ້ານຍຸດທະສາດຫັນປ່ຽນໂດຍສັນຕິຂອງສັດຕູ, ເພີ່ມທະວີການນຳພາຂອງພັກ, ການຄຸ້ມຄອງຂອງລັດຕໍ່ວຽກງານປ້ອງກັນຊາດ ແລະ ອື່ນໆ. ສະຖານເອກອັກຄະລັດຖະທູດສະຫະພັນຣັດເຊຍປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຈັດງານສະເຫຼີມສະຫຼອງວັນຊາດຣັດເຊຍ ຢູ່ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ງານສະເຫຼີມສະຫຼອງວັນຊາດຣັດເຊຍໄດ້ຈັດຂຶ້ນໃນອາທິດທີ່ຜ່ານມາ, ໂດຍເປັນກຽດເຂົ້າຮ່ວມຂອງທ່ານພົນເອກ ຈັນສະໝອນ ຈັນຍາລາດ ອະດີດຮອງນາຍົກລັດຖະມົນຕີ, ມີທ່ານນາງ ຟອງສະໝຸດ ອັນລະວັນ ລັດຖະມົນຕີ ແລະ ຫົວໜ້າຫ້ອງວ່າການປະທານປະເທດ, ມີບັນດາລັດຖະມົນຕີ, ຮອງລັດຖະມົນຕີ, ທູຕານຸທູດ, ອະດີດການນຳຂອງລາວ ແລະ ແຂກຈາກພາກລັດ ແລະ ເອກະຊົນ. ທ່ານ ເຊເກ ໂຊດສະກີ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສະຫະພັນຣັດເຊຍປະຈຳລາວໄດ້ກ່າວວ່າ, ໃນປີ 2026 ພວກເຮົາສະເຫຼີມສະຫຼອງວັນຊາດສະຫະພັນຣັດເຊຍທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່າມກາງການຮ່ວມມືທີ່ແໜ້ນແຟ້ນຢ່າງຕໍ່ເນື່ອງລະຫວ່າງສອງປະເທດ. ໃນວັນທີ 9 ພຶດສະພາທີ່ຜ່ານມາ ທີ່ນະຄອນຫຼວງມົສກູ, ເນື່ອງໃນໂອກາດການສະເຫຼີມສະຫຼອງວັນໄຊຊະນະສົງຄາມປ້ອງກັນປິຕຸພູມຄົບຮອບ 81 ປີອັນຍິ່ງໃຫຍ່, ຣັດເຊຍໄດ້ຕ້ອນຮັບພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍໄດ້ພົບປະສົນທະນາກັບພະນະທ່ານ ວລາດີເມຍ ປູຕິນ ປະທານາທິບໍດີແຫ່ງສະຫະພັນຣັດເຊຍ. ແລະ ໃນຕໍ່ໜ້າ ສະຫະພັນຣັດເຊຍຈະໄດ້ຕ້ອນຮັບຄະນະຜູ້ແທນຂັ້ນສູງຈາກສາທາລະນະລັດປະຊາທິປະໄຕປະຊາຊົນລາວ ນຳໂດຍສະຫາຍ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໂດຍເດີນທາງຢ້ຽມຢາມຢ່າງເປັນທາງການ ແລະ ເຂົ້າຮ່ວມກອງປະຊຸມສຸດຍອດອາຊຽນ-ສະຫະພັນຣັດເຊຍ ເນື່ອງໃນວາລະສະເຫຼີມສະຫຼອງວັນຄົບຮອບ 35 ປີ ຂອງການຮ່ວມມືເຈລະຈາລະຫວ່າງອາຊຽນ-ຣັດເຊຍ ທີ່ເມືອງກາຊານຂອງຣັດເຊຍ ໃນວັນທີ 18 ມິຖຸນານີ້. ທ່ານທູດຣັດເຊຍໄດ້ເນັ້ນວ່າ ລາວ ແລະ ຣັດເຊຍໄດ້ມີການຮ່ວມມືໃນຫຼາຍຂົງເຂດ, ລວມມີການທະຫານ, ເກັບກູ້ລະເບີດບໍ່ທັນແຕກ, ການແລກປ່ຽນດ້ານການສຶກສາ ແລະ ການບູລະນະສ້ອມແປງໂຮງໝໍມິດຕະພາບລາວ-ຣັດເຊຍຄືນໃໝ່ ເປັນສະຖານທີ່ທີ່ເປັນສັນຍະລັກຂອງສາຍພົວພັນແບບອ້າຍນ້ອງລະຫວ່າງສອງປະເທດ ແລະ ຈະຂະຫຍາຍການຮ່ວມມືທາງດ້ານເສດຖະກິດ ແລະ ການຄ້າ, ລວມທັງຂົງເຂດດ້ານການຂົນສົ່ງ, ພື້ນຖານໂຄງລ່າງ, ໂລຈິສຕິກ, ຂຸດຄົ້ນບໍ່ແຮ່ ແລະ ຂະແໜງການພະລັງງານ. ທ່ານຜູ້ຊົມທີ່ເຄົາລົບ, ໃນປີ 2025 ທົ່ວປະເທດມີຄົນເຈັບເສຍອົງຄະ ແລະ ຜູ້ສູງອາຍຸມາໃຊ້ບໍລິການທາງດ້ານວຽກງານການແພດຟື້ນຟູໜ້າທີ່ການດ້ານອົງຄະທຽມ ແລະ ເຄື່ອງຊ່ວຍຄ້ຳຊູ, ໃນນັ້ນຈຳນວນ 1,277 ຄົນ, ເປັນຍິງ 394 ຄົນ. ກອງປະຊຸມສະຫຼຸບຜົນສຳເລັດການຈັດຕັ້ງປະຕິບັດກິດຈະກຳວຽກງານຂອງສະມາຄົມຊ່ວຍເຫຼືອຄົນພິການດ້ານອົງຄະທຽມ ແລະ ເຄື່ອງຄ້ຳຊູປີ 2025 ແລະ ວາງທິດທາງແຜນການປີ 2026 ໄດ້ຈັດຂຶ້ນໃນວັນທີ 15 ມິຖຸນາ 2026 ທີ່ນະຄອນຫຼວງວຽງຈັນ ພາຍໃຕ້ການເປັນປະທານຂອງທ່ານ ຄຳພອນ ພຸດທະວົງ ປະທານສະມາຄົມຊ່ວຍເຫຼືອຄົນພິການດ້ານອົງຄະທຽມ ແລະ ເຄື່ອງຄ້ຳຊູ ກະຊວງສາທາລະນະສຸກ, ມີຕາງໜ້າສູນໃຫ້ບໍລິການວຽກງານເສຍອົງຄະ ແລະ ເຄື່ອງຄ້ຳຊູເຂົ້າຮ່ວມ. ໃນກອງປະຊຸມ, ທ່ານນາງ ເມດຕາ ທິບພະວົງ ຜູ້ອຳນວຍການສະມາຄົມຊ່ວຍເຫຼືອຄົນພິການດ້ານອົງຄະທຽມ ແລະ ເຄື່ອງຄ້ຳຊູ ກະຊວງສາທາລະນະສຸກ ໄດ້ລາຍງານສະຫຼຸບຢ້ຳກ່ຽວກັບການຈັດຕັ້ງປະຕິບັດວຽກງານຂອງສະມາຄົມຊ່ວຍເຫຼືອຄົນພິການດ້ານອົງຄະທຽມ ແລະ ເຄື່ອງຄ້ຳຊູປີ 2025 ເຊິ່ງສະມາຄົມຊ່ວຍເຫຼືອຄົນພິການດ້ານອົງຄະທຽມ ແລະ ເຄື່ອງຄ້ຳຊູ ກະຊວງສາທາລະນະສຸກ ແມ່ນປະເພດສະມາຄົມສັງຄົມສົງເຄາະ ແລະ ພັດທະນາສັງຄົມ ເປັນຄູ່ຮ່ວມພັດທະນາກັບສູນການແພດຟື້ນຟູໜ້າທີ່ການກະຊວງສາທາລະນະສຸກ ເພື່ອຜັນຂະຫຍາຍວຽກງານການແພດຟື້ນຟູໜ້າທີ່ການ, ມີພາລະບົດບາດສະໜັບສະໜູນຊ່ວຍເຫຼືອສັງຄົມດ້ານອຸປະກອນອົງຄະທຽມ, ເຄື່ອງຄ້ຳຊູ ແລະ ເຄື່ອງຊູຕ່າງໆ ໃຫ້ບໍລິການຄົນເຈັບ, ເສຍອົງຄະ ແລະ ຜູ້ສູງອາຍຸ ໂດຍບໍ່ຈຳແນກເພດ, ຊົນເຜົ່າ, ອາຍຸ ແລະ ທີ່ຕັ້ງພູມສັນຖານ ເພື່ອປະຕິບັດຕາມນະໂຍບາຍຂອງກະຊວງສາທາລະນະສຸກ. ຜູ້ທີ່ພິການດ້ານຮ່າງກາຍທີ່ມີຄວາມຕ້ອງການເຂົ້າເຖິງການບໍລິການແພດຟື້ນຟູໜ້າທີ່ການດ້ານອົງຄະທຽມ ແລະ ເຄື່ອງຄ້ຳຊູ, ລວມທັງຄ່າໃຊ້ຈ່າຍເດີນທາງ ແລະ ກິນຢູ່ພັກເຊົາ ໃຫ້ແກ່ຄົນເຈັບຜູ້ທີ່ພິການ ມາຮັບບໍລິການທີ່ມີຄຸນນະພາບ ແລະ ທົ່ວເຖິງ ທັງສູນການແພດ, ສາຂາການແພດ ແລະ ທ້ອງຖິ່ນເຂດຫ່າງໄກສອກຫຼີກ ທຸລະກັນດານ. ຜ່ານການຈັດຕັ້ງປະຕິບັດໃນ 1 ປີຜ່ານມາ, ທົ່ວປະເທດມີຄົນເຈັບເສຍອົງຄະ ແລະ ຜູ້ສູງອາຍຸມາໃຊ້ບໍລິການວຽກງານການແພດຟື້ນຟູໜ້າທີ່ການດ້ານອົງຄະທຽມ ແລະ ເຄື່ອງຄ້ຳຊູທັງໝົດ 1,277 ຄົນ, ຍິງ 394 ຄົນ. ໃນນີ້ມີ 535 ຄົນ, ຍິງ 177 ຄົນ ທີ່ໃຊ້ບໍລິການຢູ່ໃນຫົກໜ່ວຍບໍລິການເຄື່ອນທີ່ ຄື ໜ່ວຍເຄື່ອນທີ່ທີ່ແຂວງອັດຕະປື, ແຂວງເຊກອງ, ແຂວງສະຫວັນນະເຂດ, ແຂວງບໍລິຄຳໄຊ, ແຂວງໄຊສົມບູນ ແລະ ແຂວງໄຊຍະບູລີ. ພ້ອມດຽວກັນນີ້, ທາງສະມາຄົມຍັງໄດ້ສະໜອງອຸປະກອນ ແລະ ສ້ອມແປງອຸປະກອນອົງຄະທຽມ, ເຄື່ອງຄ້ຳຊູ ແລະ ເຄື່ອງຊ່ວຍຊູໃຫ້ແກ່ຄົນເຈັບທີ່ມາໃຊ້ບໍລິການພາຍໃນສະມາຄົມ. ສ່ວນທິດທາງແຜນການຕໍ່ໜ້າ, ທາງສະມາຄົມຈະສືບຕໍ່ຈັດຕັ້ງໜ່ວຍບໍລິການເຄື່ອນທີ່ດ້ານອົງຄະທຽມ ແລະ ເຄື່ອງຄ້ຳຊູ ຢູ່ທີ່ແຂວງສະຫວັນນະເຂດ, ແຂວງອັດຕະປື, ສີ່ແຂວງພາກເໜືອ ແລະ ສືບຕໍ່ຝຶກອົບຮົມຍົກລະດັບວິຊາການດ້ານອົງຄະທຽມ ແລະ ເຄື່ອງຄ້ຳຊູ ໃຫ້ແກ່ນັກວິຊາການທີ່ກ່ຽວຂ້ອງ ແລະ ອື່ນໆ ທີ່ອຳນວຍຄວາມສະດວກໃຫ້ແກ່ຄົນເຈັບພິການເຂົ້າເຖິງໃຫ້ໃນການບໍລິການ ເພື່ອເຮັດໃຫ້ເຂົາເຈົ້າມີສຸຂະພາບທີ່ດີ, ມີຊີວິດທີ່ດີໄປຄູ່ກັບຄົນທົ່ວໄປ. ມະຫາວິທະຍາໄລແຫ່ງຊາດລາວ ແລະ ມະຫາວິທະຍາໄລຂອນແກ່ນແຫ່ງປະເທດໄທ ເປີດໂຄງການຝຶກອົບຮົມປະຕິບັດການຜະລິດຮູບເງົາສັ້ນຈາກສິລະປະ ແລະ ວັດທະນະທຳສອງຝັ່ງຂອງຮ່ວມກັນ ໃນນາມຊື່ກອງຖ່າຍຮູບເງົາສັ້ນຄັ້ງທີ 10 ດົງໂດກດົງໃຈ, ເຊິ່ງມີການແຂ່ງຂັນ 30 ກວ່າທີມ ພ້ອມທັງນັກສະແດງ 100 ກວ່າຄົນ, ໃຊ້ເວລາໃນການຖ່າຍທຳ 5 ວັນ. ເພື່ອສ້າງບັນຍາກາດຢູ່ມະຫາວິທະຍາໄລແຫ່ງຊາດໃຫ້ມີຄວາມຟົດຟື້ນ, ປະກອບສ່ວນໃນການກະກຽມສະເຫຼີມສະຫຼອງມະຫາວິທະຍາໄລແຫ່ງຊາດຄົບຮອບ 30 ປີ ທີ່ຈະຈັດຂຶ້ນໃນເດືອນພະຈິກທີ່ຈະມາເຖິງນີ້, ມະຫາວິທະຍາໄລແຫ່ງຊາດລາວ ແລະ ມະຫາວິທະຍາໄລຂອນແກ່ນ ປະເທດໄທ ໄດ້ເປີດໂຄງການຝຶກອົບຮົມປະຕິບັດການຜະລິດຮູບເງົາສັ້ນຈາກສິລະປະ ແລະ ວັດທະນະທຳສອງຝັ່ງຂອງຮ່ວມກັນ, ເຊິ່ງມີພິທີເປີດໂຄງການຢ່າງເປັນທາງການໃນວັນທີ 16 ມິຖຸນາ 2026 ທີ່ມະຫາວິທະຍາໄລແຫ່ງຊາດ. ເປັນກຽດເຂົ້າຮ່ວມໂດຍສາດສະດາຈານປະລິນຍາເອກ ເດຊານຸລາດ ແສນດວງເດດ ຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ, ທ່ານນາງ ເສີມກິດ ໄຊມຸງຄຸນ ຜູ້ກວດກາລາຊະການ ກະຊວງວັດທະນະທຳ ແລະ ການທ່ອງທ່ຽວ ລາຊະອານາຈັກໄທ, ມີຄະນະຮັບຜິດຊອບໂຄງການ, ວິທະຍາກອນ ແລະ ສຳມະນາກອນເຂົ້າຮ່ວມ. ໂຄງການນີ້ເປັນການສືບຕໍ່ ແລະ ເສີມສ້າງສາຍພົວພັນອັນດີງາມ, ຄວາມຮ່ວມມືດ້ານວິຊາການ ແລະ ການແລກປ່ຽນທາງວັດທະນະທຳ ລະຫວ່າງມະຫາວິທະຍາໄລແຫ່ງຊາດລາວ ແລະ ມະຫາວິທະຍາໄລຂອນແກ່ນ ພາຍໃຕ້ໂຄງການຝຶກອົບຮົມປະຕິບັດການຜະລິດຮູບເງົາສັ້ນຈາກສິລະປະ ແລະ ວັດທະນະທຳສອງຝັ່ງຂອງຮ່ວມກັນ ໃນນາມຊື່ກອງຖ່າຍທຳຮູບເງົາສັ້ນຄັ້ງທີ 10 ດົງໂດກ ດົງໃຈ. ມີນັກສຳມະນາກອນ ແລະ ຜູ້ເຂົ້າແຂ່ງຂັນກວ່າ 30 ທີມ ແລະ ມີນັກສະແດງ 100 ກວ່າຄົນ. ການຖ່າຍທຳໄລຍະເວລາ 5 ວັນ. ສາດສະດາຈານປະລິນຍາເອກ ເດຊານຸລາດ ແສນດວງເດດ ໄດ້ກ່າວວ່າ ການຈັດກິດຈະກຳຄັ້ງນີ້ແມ່ນບາດກ້າວທີ່ສຳຄັນໜຶ່ງໃນການພັດທະນາຊັບພະຍາກອນມະນຸດເວົ້າລວມ, ເວົ້າສະເພາະກໍແມ່ນຍົກລະດັບທັກສະການຜະລິດຮູບເງົາສັ້ນໃຫ້ມີຄຸນນະພາບ ເພື່ອນຳໃຊ້ຜົນງານຮູບເງົາສັ້ນເປັນສື່ກາງ ໃນການນຳສະເໜີມົນສະເໜ່ ແລະ ຄວາມງົດງາມຂອງວັດທະນະທຳລຸ່ມນ້ຳຂອງ ສູ່ສາຍຕາຂອງຄົນຮຸ່ນໃໝ່ ແລະ ສາທາລະນະ ທັງໃນລະດັບຊາດ ແລະ ສາກົນ. ສຳມະນາກອນທີ່ເຂົ້າຮ່ວມຈະໄດ້ຮຽນຮູ້ເຕັກນິກ ແລະ ປະສົບການຕົວຈິງຈາກຄະນະວິທະຍາກອນຜູ້ຊ່ຽວຊານ ແລະ ແລກປ່ຽນຄວາມຄິດ ປະສົບການໃນການເຮັດວຽກຮ່ວມກັນເປັນທີມ ທັງຊາວໜຸ່ມລາວ ແລະ ໄທ. ໃຫ້ທີມງານທີ່ຢາກກາຍເປັນຜູ້ສ້າງຮູບເງົາສັ້ນໃຫ້ມັນເປັນເນາະ, ທັກສະຂອງການແຕ່ງ ຂອງການຖ່າຍທຳ ສ້າງເປັນຮູບເງົາສັ້ນ ບົນເນື້ອໃນຈິດໃຈກ່ຽວຂ້ອງກັບມະຫາວິທະຍາໄລແຫ່ງຊາດຄົບຮອບ 30 ປີ, ຊຶ່ງພວກເຮົາໃຊ້ຊື່ວ່າ ດົງໂດກດົງໃຈ. ມັນກໍເປັນກິດຈະກຳໜຶ່ງທີ່ເສີມສ້າງໃຫ້ນັກສຶກສາມີທັກສະໃນການຖ່າຍທຳຮູບເງົາສັ້ນ, ເປັນການຝຶກແດ່ ແລະ ເປັນການສ້າງຂະບວນການ ແລະ ກໍເປັນການແລກປ່ຽນລະຫວ່າງຜູ້ທີ່ມີປະສົບການກ່ຽວກັບການຖ່າຍທຳ ທັງຝ່າຍໄທແດ່ ຝ່າຍລາວແດ່ ຊຶ່ງໄດ້ເຮັດຮ່ວມກັນ. ຄວາມຈິງແລ້ວກໍເປັນຄັ້ງທີ 10 ສຳລັບເຂົາເຈົ້າເນາະ, ແຕ່ວ່າເທື່ອນີ້ເປັນການຈັດຮ່ວມກັບພວກເຮົາ ເພື່ອເສີມສ້າງຂະບວນການສະເຫຼີມສະຫຼອງມະຫາວິທະຍາໄລແຫ່ງຊາດຄົບຮອບ 30 ປີ. ການຈັດສຳມະນາໃນຄັ້ງນີ້ບໍ່ພຽງແຕ່ເປັນເວທີໃຫ້ຄູອາຈານ, ນັກຄົ້ນຄວ້າ ແລະ ນັກສຶກສາສະຖາບັນຂອງສອງປະເທດໄດ້ແລກປ່ຽນຄວາມຮູ້, ປະສົບການ ແລະ ເຕັກນິກການຜະລິດສື່ຮູບເງົາສະໄໝໃໝ່ເທົ່ານັ້ນ, ຫາກຍັງເປັນການນຳເອົາມູນມໍລະດົກດ້ານສິລະປະ, ວັດທະນະທຳ, ວິຖີຊີວິດ ແລະ ຄຸນຄ່າອັນດີງາມຂອງປະຊາຊົນສອງຊາດລາວ-ໄທ ມາຖ່າຍທອດຜ່ານຮູບເງົາສັ້ນ ເພື່ອເປັນສື່ສ້າງສັນໃນການເຜີຍແຜ່ ແລະ ອະນຸລັກວັດທະນະທຳອັນລ້ຳຄ່າໃຫ້ສືບທອດຕໍ່ໄປ. ໄດ້ມີພິທີສະຫຼຸບການຝຶກງານຂອງອາສາສະໝັກສາທາລະນະລັດເກົາຫຼີຊຸດທີ 1 ພາຍໃຕ້ໂຄງການອາສາສະໝັກໄວໜຸ່ມໄລຍະກາງ, ເຊິ່ງໄດ້ຈັດຂຶ້ນຢູ່ທີ່ໂຮງຮຽນສຶກສາພິການນະຄອນຫຼວງວຽງຈັນ, ເຊິ່ງມາຮອດວັນທີ 12 ມິຖຸນາ 2026 ກໍໄດ້ສິ້ນສຸດລົງດ້ວຍຜົນສຳເລັດ. ໂຄງການອາສາສະໝັກໄວໜຸ່ມໄລຍະກາງ ແມ່ນໂຄງການທີ່ມຸ່ງສົ່ງເສີມການແລກປ່ຽນປະສົບການ, ຄວາມຮູ້ ແລະ ວັດທະນະທຳ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດເກົາຫຼີ. ຕະຫຼອດໄລຍະການຝຶກງານ, ອາສາສະໝັກໄດ້ເຂົ້າຮ່ວມຫຼາຍກິດຈະກຳ ເພື່ອສົ່ງເສີມການຮຽນຮູ້, ພັດທະນາທັກສະວິຊາຊີບ ແລະ ສ້າງສາຍພົວພັນອັນດີກັບຊຸມຊົນທ້ອງຖິ່ນ. ເຊິ່ງກິດຈະກຳດັ່ງກ່າວໄດ້ຈັດຕັ້ງປະຕິບັດມາແຕ່ວັນທີ 21 ກຸມພາ 2026. ເຂົ້າຮ່ວມພິທີສະຫຼຸບຄັ້ງນີ້ມີທ່ານ ຄຳພູ ເພຍສັກຂາ ຫົວໜ້າກົມແຜນການ ແລະ ການຮ່ວມມືສາກົນ ກະຊວງວັດທະນະທຳ ແລະ ການທ່ອງທ່ຽວ, ທ່ານ ຊອງ ຊູໂອ ຫົວໜ້າອົງການກອຍກ້າປະຈຳລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ, ທ່ານນາງ ໂຈ ເຢຈິນ ອາສາສະໝັກໄວໜຸ່ມສາທາລະນະລັດເກົາຫຼີ ໄດ້ລາຍງານຜົນການດຳເນີນງານ ແລະ ຜົນສຳເລັດທີ່ອາສາສະໝັກໄດ້ປະກອບສ່ວນໃນການພັດທະນາວຽກງານຂອງອົງການ ຫຼື ໜ່ວຍງານທີ່ໄດ້ຮັບການມອບໝາຍ. ພ້ອມກັນນີ້, ບັນດາອາສາສະໝັກຍັງໄດ້ແບ່ງປັນປະສົບການ, ຄວາມປະທັບໃຈ ແລະ ບົດຮຽນທີ່ໄດ້ຮັບ ຈາກການປະຕິບັດງານໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ສະບາຍດີ, ຂ້ອຍຊື່ມາລີ, ຂ້ອຍແມ່ນເກົາຫຼີອາສາສະໝັກ. ກ່ອນອື່ນກ່ອນເນາະ ແມ່ນເພິ່ນໄດ້ສຶກສາຢູ່ມະຫາວິທະຍາໄລດ້ານຄະນະການທ່ອງທ່ຽວ, ເພິ່ນກໍເລີຍມີຄວາມສົນໃຈດ້ານການທ່ອງທ່ຽວຢູ່ແລ້ວ ແລະ ເຫດຜົນທີ່ເພິ່ນໄດ້ສະໝັກມາ volunteer ໃນຮອບນີ້ ກໍຍ້ອນວ່າເພິ່ນສົນໃຈໃນດ້ານນີ້ ແລະ ເພິ່ນເຫັນວ່າປະເທດລາວເປັນເມືອງທີ່ວ່າໜ້າສົນໃຈ ແລະ ເພິ່ນກໍສົນໃຈໃນເມືອງລາວຢູ່ແລ້ວ, ເພິ່ນກໍເລີຍວ່າເຫັນດ້ານໂອກາດທີ່ວ່າໃນການເຕີບໂຕຂອງການທ່ອງທ່ຽວໃນເມືອງລາວ, ເພິ່ນກໍເລີຍເລືອກມາ. ໃນການປະຕິບັດໜ້າວຽກຮອບນີ້ເນາະ, ເພິ່ນໄດ້ຮູ້ສຶກວ່າ ເພິ່ນໄດ້ຖອດຖອນບົດຮຽນຄັ້ງນີ້ແມ່ນກ່ຽວກັບການເຮັດວຽກຮ່ວມມືກັນເນາະ, ເພາະວ່າຫຼາຍວຽກ ໜ້າວຽກທີ່ເພິ່ນໄດ້ເຮັດຫັ້ນແມ່ນການເຮັດຄົນດຽວມັນເຮັດບໍ່ໄດ້ຢູ່ແລ້ວ, ເປັນການຮ່ວມມືກັນລະຫວ່າງໝູ່ໃນທີມ ແລະ ໂຕເພິ່ນເອງ, ແລ້ວເພິ່ນກໍຮູ້ສຶກພູມໃຈທີ່ເຮັດມັນອອກມາດີ, ໂດຍສະເພາະເວລາທີ່ໄດ້ໄປຈັດງານກັບແຕ່ລະພະແນກເນາະ, ເພິ່ນໄດ້ຮ່ວມມືກັນ, ເພິ່ນວ່າອັນນັ້ນຈະເປັນກິດຈະກຳທີ່ເພິ່ນຮູ້ສຶກວ່າປະທັບໃຈທີ່ສຸດ. ແລະ ກ່ຽວກັບວັດທະນະທຳລາວທີ່ເພິ່ນຮູ້ສຶກປະທັບໃຈທີ່ສຸດແມ່ນການບາສີສູ່ຂວັນ ທີ່ວ່າເພິ່ນມີຝ້າຍມັດແຂນມາມັດໃຫ້, ເພິ່ນຮູ້ສຶກວ່າເພິ່ນມັກແຮງທີ່ວ່າໄດ້ມີການມັດແຂນເພື່ອອວຍພອນ ທີ່ວ່າໃຫ້ໂຊກໃຫ້ລາບກັນ ແລະ ອີກຢ່າງແມ່ນໄດ້ໄປວັດ ແລ້ວກະໄດ້ມັດແຂນ, ເພິ່ນຮູ້ສຶກວ່າເພິ່ນມັກໂຕນັ້ນແຮງ. 사원 방문했을 때 해주시는 걸 보고 그 마음을 많이 느꼈던 것 같아서 많이 인상 깊었어요. ອາສາສະໝັກຊຸດທີ 1 ພາຍໃຕ້ໂຄງການອາສາສະໝັກໄວໜຸ່ມໄລຍະກາງ ມີທັງໝົດ 23 ຄົນ ແລະ ໄດ້ຈັດຕັ້ງປະຕິບັດຫຼາຍກິດຈະກຳທີ່ສ້າງຄວາມເຂັ້ມແຂງໃຫ້ນ້ອງນັກຮຽນ, ໂດຍສະເພາະຢູ່ໂຮງຮຽນສຶກສາພິການນະຄອນຫຼວງວຽງຈັນ ແລະ ການຊຸກຍູ້ການມີສ່ວນຮ່ວມຂອງຊຸມຊົນດ້ານການທ່ອງທ່ຽວ. ເຈົ້າ, ໃນຄວາມຮູ້ສຶກຂອງອາຈານທີ່ເຫັນວ່າທີມງານອາສາສະໝັກມາເຮັດວຽກຢູ່ນີ້ 3 ເດືອນເນາະ, ເທົ່າທີ່ສັງເກດເຫັນການເຄື່ອນໄຫວ, ການຮ່ວມກິດຈະກຳຕ່າງໆຂອງນ້ອງໆ ແລະ ອາສາສະໝັກເກົາຫຼີ, ຮູ້ສຶກວ່າເຫັນການພັດທະນາຂອງນັກຮຽນພິການ, ຮູ້ສຶກວ່າເຂົາເຈົ້າມີຄວາມກະຕືລືລົ້ນ ທີ່ເຫັນວ່າຕົນເອງໄດ້ມີການປະກອບສ່ວນ, ໄດ້ມີການປະກອບອາຊີບຕ່າງໆ ແລະ ເຫັນວ່າເມື່ອອາສາສະໝັກ ຫຼື ສັງຄົມໃຫ້ໂອກາດພວກທີ່ຄົນພິການໄດ້ມີການພັດທະນາເລື່ອງອາຊີບ, ເຂົາເຈົ້າມີຄວາມຮູ້ສຶກພູມໃຈ, ເຂົາເຈົ້າຢາກບອກວ່າຕົນເອງກໍມີສິດເທົ່າທຽມກັບເດັກປົກກະຕິ. ເມື່ອສັງຄົມໃຫ້ໂອກາດ, ເມື່ອຄູອາຈານໃຫ້ໂອກາດ ແລ້ວເຂົາເຈົ້າໄດ້ສະແດງອອກ, ເຂົາເຈົ້າກໍຮູ້ສຶກວ່າເຂົາເຈົ້າກໍແມ່ນຜູ້ໜຶ່ງທີ່ເປັນອັນສຳຄັນ ເພື່ອຈະປະກອບອາຊີບຂອງເຂົາເຈົ້າ, ຈະບໍ່ວ່າຈະເປັນເຮັດກາເຟ, ບໍ່ວ່າຫຼິ້ນກິລາອີ່ຫຍັງຕ່າງໆ. ເມື່ອເຂົາເຈົ້າຮຽນຈົບໄປ, ເຂົາເຈົ້າຈະເອົາອາຊີບທີ່ໄດ້ນີ້ໄປຕໍ່ຍອດ ປະກອບອາຊີບລ້ຽງຊີບຕົນເອງໄດ້. ຜ່ານມານ້ອງເອງໄດ້ຮຽນຮູ້ ແລ້ວກໍເລີ່ມໄດ້ຮຽນມີ 3 ເດືອນໜຶ່ງ. ກິດຈະກຳທຳອິດກໍຄືມີ ໜຶ່ງແມ່ນການເຮັດກາເຟ, ສອງມາແຕ້ມຮູບ, ສາມມາແມ່ນກິລາ ແລະ ຄອມພິວເຕີ. ນ້ອງເອງກໍຈື່ວິທີທີ່ເກົາຫຼີຫັ້ນໄດ້ສອນ ແລະ ຫວັງວ່າອະນາຄົດນ້ອງເອງກໍຢາກມີອາຊີບ ແລະ ກໍມີຄວາມສາມາດທີ່ຈະເຮັດອາຊີບໃນອະນາຄົດຂອງນ້ອງ ກໍຄືການຮຽນບາຣິສຕາ. ຂໍຂອບໃຈ. ການທີ່ຮັບເອົາອາສາສະໝັກຊ່ຽວຊານຜູ້ນີ້ມາຮ່ວມນີ້ ກໍຖືວ່າເປັນອັນດີຫັ້ນແຫຼະ ທີ່ວ່າຈະເປັນຈຸດປະສົງອັນດີ ແລ້ວກໍເປັນຖືກເປົ້າໝາຍຂອງວຽກງານວັດທະນະທຳ ແລະ ການທ່ອງທ່ຽວຂອງໄທເຮົາ ເພື່ອວ່າຈະ ອັນໜຶ່ງຫຼັກໆເລີຍແມ່ນຈະສ້າງແນວຄວາມຄິດໃຫ້ແກ່ຊຸມຊົນທ້ອງຖິ່ນຫັ້ນ ສ້າງຜະລິດຕະພັນວັດທະນະທຳຕິດພັນກັບການທ່ອງທ່ຽວ. ອັນນີ້ຜ່ານການຈັດຕັ້ງປະຕິບັດໃນໄລຍະ 3 ເດືອນ ເຫັນວ່າໝາກຜົນ ແລະ ຜົນງານຂອງນັກສຶກສາທີ່ເຂົາເຈົ້າມາເຮັດນີ້ນະ ແລະ ເຂົາເຈົ້າເຮັດໄດ້ດີເນາະ ແລ້ວກໍເຫັນແລກປ່ຽນນະ ແລ້ວມັນເປັນຖືກເປົ້າໝາຍກັບຈຸດປະສົງຂອງເຮົາ. ເພາະວ່າໃນປັດຈຸບັນນີ້ເຮົາກໍເປີດການທ່ອງທ່ຽວເນາະ ດຶງດູດເອົານັກທ່ອງທ່ຽວເຂົ້າມາ ແລ້ວກໍສະນັ້ນໃນເມື່ອທ່ອງທ່ຽວເຂົ້າມາແລ້ວ ເຮົາຕ້ອງສ້າງຜະລິດຕະພັນວັດທະນະທຳທ່ອງທ່ຽວນີ້ໃຫ້ມັນຫຼາກຫຼາຍ ໂດຍອີງໃສ່ທ່າແຮງ ແລະ ເງື່ອນໄຂວັດທະນະທຳຂອງເຮົານີ້ ເຮັດແນວໃດເພື່ອຈະສ້າງໃຫ້ປະຊາຊົນມີວຽກເຮັດງານທຳ. ແລະ ສະນັ້ນຜ່ານຂະບວນການດັ່ງກ່າວນີ້ໃນໄລຍະ 3 ເດືອນນີ້ເຫັນວ່າມີໝາກຜົນເນາະ. ກິດຈະກຳຂອງອາສາສະໝັກໄວໜຸ່ມສາທາລະນະລັດເກົາຫຼີຄັ້ງນີ້ ບໍ່ພຽງແຕ່ເປັນການປະເມີນຜົນການຈັດຕັ້ງປະຕິບັດຂອງອາສາເທົ່ານັ້ນ, ແຕ່ຍັງເປັນການຢືນຢັນເຖິງຄວາມສຳພັນ, ການຮ່ວມມືອັນດີລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດເກົາຫຼີ ໃນການພັດທະນາຊັບພະຍາກອນມະນຸດ ແລະ ສົ່ງເສີມການແລກປ່ຽນມິດຕະພາບລະຫວ່າງປະຊາຊົນຂອງສອງປະເທດໃຫ້ແໜ້ນແຟ້ນຍິ່ງຂຶ້ນ. ທ່ານຜູ້ຊົມ, ຈາກນີ້ຈະພັກກັນກ່ອນ, ໄລຍະຕໍ່ໄປຕິດຕາມສະຖານະການຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ.